ບໍ່ມີຫຍັງ ບໍ່ມີເຟສບຸກ ບໍ່ມີຫຍັງ ຂາດການຕິດຕໍ່ເລີຍເນາະ ພີ່ນ້ອງເນາະ. ແລ້ວຄິດຮູ້ຢູ່ບໍ່ວ່າລາວຊິໄປໃສກໍບໍ່ຮູ້ເນາະ? ຄືວ່າອອກແຕ່ງານນີ້ລາວຕ້ອງໄປຫັ້ນມານີ້. ແຟນລາວມັນຍັງບໍ່ມີບໍ່? ແຟນລາວ ບໍ່ມີ. ລາວກໍບໍ່ໄດ້ເວົ້າສູ່ຟັງເນາະ. ນ້ອງກໍບໍ່ຮູ້ວ່າມີແຟນຫຼືວ່າບໍ່ມີແຟນຫັ້ນນະ. ອໍ ນ້ອງກໍບໍ່ໄດ້ເວົ້າໃຫ້ຟັງ. ຄົນໃກ້ຊິດຕິດແຝດຫັ້ນນະ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີປ້າລຸງອາທຸກໆທ່ານເດີ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດເດີພີ່ນ້ອງ. ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຍັງທັນໄດ້ກັບເມືອງເຊໂປນເດີພີ່ນ້ອງ ຍັງຢູ່ເມືອງອາດສະພອນເນາະ. ມື້ນີ້ໄດ້ລົງມາພີ້ເດີພີ່ນ້ອງ ລົງມາທາງບ້ານໂພນງາມພີ້ແຫຼະພີ່ນ້ອງ. ບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດພີ່ນ້ອງ. ມື້ນີ້ມານຳໝູ່ນຳຄູ່ ເພິ່ນວ່າໃຫ້ໄປຊ່ອຍເຮັດຄລິບຕາມຫາຍາດພີ່ນ້ອງເສຍພີ່ນ້ອງ ທາງບ້ານໂພນງາມພີ້ແຫຼະພີ່ນ້ອງເນາະ. ເລື່ອງລາວເປັນຈັ່ງໃດ ເຮົາຈະເຂົ້າໄປຫາເພິ່ນເລີຍເນາະພີ່ນ້ອງເນາະ. ອ້າຍບໍ່ກິນເຂົ້າກ່ອນນະ? ສະບາຍດີ ສະບາຍດີ. ສະບາຍດີ. ອ້າຍລະອ້າງໄດ້ຂອງຕ້ອນມາຝາກເລັກນ້ອຍເດີ. ຂອບໃຈເດີ ຂອບໃຈຫຼາຍໆ. ພີ້ໄດ໋ພີ່ນ້ອງ ມື້ນີ້ເຮົາມາພີ້ ນີ້ບ່າວຫວດພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ. ຢ່າມືດໆໜ້ອຍໜຶ່ງ ບໍ່ເປັນຫຍັງ ເພິ່ນພາມາມື້ນີ້. ທາງພີ້ກະ ສະບາຍດີ ບ່າວກົງນາປອດເດີ. ບ່າວກົງນາປອດເນາະ. ເຮົາກໍຈັກຊິເອົາແນວໃດເນາະ ເຊົາເນາະ ຊ່ອງເກົ່າເນາະ. ຊ່ອງຢູທູບມັນບໍ່ຄ່ອຍໄດ້ລົງ. KTV ແມ່ໂບຍພີ່ນ້ອງ ຊ່ອງໃນຕຳນານພີ່ນ້ອງ. ໂອ້ ເຮົາກໍເປັນ FC ເພິ່ນໄດ໋ແຕ່ກ່ອນກໍໄດ້. ເອົາມາຄອບຄົວເອື້ອຍເພິ່ນກ່ອນພີ່ນ້ອງເອີຍ. ນີ້ພີ່ນ້ອງ ພ້ອມໜ້າພ້ອມຕາກັນເນາະ. ສະບາຍດີ. ສະບາຍດີ. ສະບາຍດີລູກ. ແນະນຳຊື່ແດ່ເຈົ້ານະເອື້ອຍ. ຂ້ອຍນະຫວາ ຊື່ນາງລອງ. ນາງລອງ. ໂດຍ. ນາງລອງຢູ່ບ້ານໂພນງາມເນາະ. ບ້ານອາດສະພອນ ບ້ານໂພນງາມ ເມືອງອາດສະພອນ. ເມືອງອາດສະພອນ ບ້ານໂພນງາມພີ່ນ້ອງ. ກະເພິ່ນຜູ້ເປັນຕົ້ນເລື່ອງກໍຄືນ້ອງ ນ້ອງຫາຍໂຕເນາະ. ໂດຍ. ໄປເຮັດງານແລ້ວຫາຍໂຕເນາະ. ເບື້ອງຕົ້ນນີ້ເພິ່ນຕິດຕໍ່ກັນບໍ່ໄດ້ຈັກອັນນັ້ນແຫຼະ? ໄດ້ 4 ອາທິດນີ້ແຫຼະ. 4 ອາທິດ. ຈ້ະ. 4 ອາທິດກໍສະແດງວ່າເດືອນໜຶ່ງ ເດືອນປາຍໆເນາະ. ວັນນີ້ກໍວັນທີ 12 ລະ. ຂາດການຕິດຕໍ່ກັນເລີຍເນາະ. ວັນນີ້ວັນທີ ລ່າສຸດນີ້ຕິດຕໍ່ລາວບໍ່ໄດ້ດົນປານໃດ? ນ້ອງກໍເຄີຍຕິດຕໍ່ນ້ອງຢູ່. ໄດ້ຕິດຕໍ່ກັນບໍ່ໄດ້ນີ້ເດືອນໜຶ່ງແລ້ວເນາະ. ໂດຍ. ລ່າສຸດນີ້ເຄີຍເວົ້າຫຍັງກັນ ລົມກັນ? ກໍນ້ອງວ່າ ເຮົາກໍຢູ່ນີ້ແຫຼະເອີຍ ບໍ່ຢາກໄປໃສ ແລ້ວວ່າບໍ່ຍ້າຍງານອີ່ຫຍັງຫັ້ນນະ. ອໍ ແຕ່ຕອນນີ້ນະ ຫົວໜ້າລາວໂທຖາມວ່າໄດ້ 3 ອາທິດແລ້ວບໍ່ເກົ່ານະ ເມືອບ້ານ ຮອດບ້ານແລ້ວບໍ່ ອີ່ຫຍັງບໍ່ນະ. ຊື່ໃດກໍເພິ່ນນະ ຜູ້ຫາຍ ຜູ້ບໍ່ ຊື່ທ້າວກອງ. ທ້າວກອງເນາະ ອາຍຸຈັກປີເກາະ? 24 ແລ້ວ. 24 ປີເນາະ ທ້າວກອງ ອາຍຸ 24 ປີເນາະ ຢູ່ບ້ານໂພນງາມ. ໂດຍ. ເມືອງອາດສະພອນ ແຂວງສະຫວັນນະເຂດ. ດຽວເຮົາຈະຂຶ້ນຮູບຂຶ້ນຕາມຫຼັງເດີພີ່ນ້ອງເດີ. ໂດຍ. ທ້າວກອງເນາະ ໄປເຮັດງານ ໄປກັບໝູ່ບໍ່? ໄປກັບໝູ່ ແລ້ວໝູ່ລະເມືອແລ້ວ. ອໍ ໝູ່ນີ້ກັບມາແລ້ວເນາະ. ໄດ້ໄປພົວພັນໝູ່ ຖາມໝູ່ຢູ່ບໍ່? ຖາມຢູ່ ເຂົາເຈົ້າກໍເວົ້າວ່າອອກແລ້ວ. ເພິ່ນບໍ່ໄດ້ມີບັນຫາຫຍັງກັນບໍ່ກັບທີ່ທຳງານ? ນ້ອງກໍຖາມເຂົາເຈົ້າວ່າບໍ່ມີບັນຫາອີ່ຫຍັງ ບໍ່ໄດ້ຜິດອີ່ຫຍັງ. ບໍ່ໄດ້ຜິດຫຍັງເນາະ. ໂດຍ. ແລ້ວຫົວໜ້າລາວກໍບອກວ່າ ອ້າຍ ນ້ອງກໍເວົ້າຫຍັງບໍ່ອອກ. ນ້ອງຊາຍເຮົານະອອກຈາກງານ ລາວເວົ້າແນວນີ້. ອອກຈາກງານແລ້ວເນາະ ເພິ່ນວ່າໄດ້ເດືອນໜຶ່ງ. ໄດ້ 3 ອາທິດ ຕອນລາວໂທມາບອກ. ອໍ ຕອນນັ້ນ 3 ອາທິດເນາະ. ໂດຍ. ງານຫຍັງກໍເພິ່ນເຮັດ? ງານກ່ຽວກັບຕົ້ນໄມ້ນະ ລາວປູກຕົ້ນໄມ້ຂາຍອີ່ຫຍັງ. ປູກຕົ້ນໄມ້. ໂດຍ. ປູກຕົ້ນໄມ້ກັບເຖົ້າແກ່ເປັນຄົນຫຍັງເກາະ? ຄົນຫວຽດນາມ. ຄົນຫວຽດນາມ ຢູ່ໃສເກາະ? ຢູ່ວຽງຈັນ. ຢູ່ວຽງຈັນເນາະ. ໂອ້ ຢູ່ວຽງຈັນເດ້ພີ່ນ້ອງເອີຍ. ເຊິ່ງກະອອກໄປແລ້ວກໍຕິດຕໍ່ກັນບໍ່ໄດ້ເນາະ. ໂດຍ. ຕິດຕໍ່ບໍ່ໄດ້. ລາວກໍບໍ່ໄດ້ຄອບເນາະ. ມາຮູ້ຂ່າວແມ່ນຮູ້ຂ່າວນຳ ຫົວໜ້າ ລາວ ຫົວໜ້າລາວຫັ້ນໂທມາບອກເນາະ ວ່ານ້ອງຊາຍເຈົ້າທ້າວກອງນີ້ເນາະ ອອກຈາກງານຂ້ອຍແລ້ວເນາະ. ໂດຍ. ເພິ່ນອອກ ອອກໄດ້ 3 ອາທິດແລ້ວ. 3 ອາທິດຈັ່ງໂທມາບອກ. ໂດຍ. ລາວບອກວ່າ ລາວໂທຫາລູກສະໃພ້ເມື່ອກີ້ນະ. ໂອ້ ລາວເວົ້າວ່າທ້າວກອງນະເມືອຮອດບ້ານແລ້ວບໍ່ ເມືອບ້ານໄດ້ 3 ອາທິດແລ້ວ. ແບບນີ້. ແລ້ວຫຼັງຈາກຫັ້ນເຈົ້າກໍຕິດຕໍ່ບໍ່ໄດ້? ຕິດຕໍ່ບໍ່ໄດ້. ເຟສບຸກລາວກໍມີເນາະ ແຕ່ວ່າຕິດຕໍ່ບໍ່ໄດ້ ຂາດການຕິດຕໍ່ເລີຍພີ່ນ້ອງເນາະ. ໂອ້ ເຊິ່ງປັດຈຸບັນນີ້ເປັນ 4 ອາທິດແລ້ວ. ໂດຍ. ເນາະ. ຖ້ານ້ອງເຮົາຢູ່ໃສກໍໃຫ້ຕິດຕໍ່ມານີ້ເດີ. ເອື້ອຍກັບນ້ອງນະຕາມຫາຢູ່ດຽວນີ້ນະ ແຕ່ບໍ່ຮູ້ວ່າຊິໄປຫາຢູ່ໃສເນາະ ຢູ່ວຽງນະ ເອື້ອຍກໍບໍ່ຮູ້. ເພາະວ່າບໍ່ຮູ້ເລີຍເນາະວ່າລາວໄປແຈໃດມຸມໃດເນາະ. ເວລາໃດເຮົາກໍບໍ່ຈັກເລີຍພີ່ນ້ອງເນາະ. ເຊິ່ງຍາຕິພີ່ນ້ອງ ຜູ້ນີ້ເປັນເອື້ອຍນະ ຜູ້ນັ້ນເປັນແມ່ບໍ່? ໂດຍ. ຜູ້ທາງພຸ້ນແມ່. ເຊິ່ງກໍຂາດການຕິດຕໍ່ກັນເລີຍພີ່ນ້ອງ. ຖ້າເຮົານີ້ແມ່ນ ຖ້າໄດ້ຮັບ ມີ FC ຫຼືວ່າຜູ້ຊົມທີ່ໄດ້ຮັບຊົມຄລິບເນາະ ດຽວເຮົາຂຶ້ນຮູບໃຫ້ເລີຍ. ຖ້າຫາກວ່າຮູ້ຈັກລາວເນາະ ຊ່ວຍແຈ້ງເບາະແສເດີພີ່ນ້ອງ. ຊ່ວຍແຈ້ງເບາະແສມາທາງເພຈບ່າວຈອຍນີ້ກໍໄດ້ເນາະ ທາງເຟສ ແລະ ຢູທູບເນາະ ພີ່ນ້ອງເນາະ. ແລ້ວເຮົາຈະຂຶ້ນເບີວັອດແອັບໄວ້ໃຫ້ພ້ອມ. ຕອນລົມກັນຄັ້ງລ່າສຸດນີ້ບໍ່ມີຫຍັງຜິດປົກກະຕິເນາະ? ບໍ່ມີ. ວ່າມີບັນຫາກັບໝູ່ຄູ່ໃນງານບໍ່? ບໍ່ມີ ບໍ່ມີເນາະ. ຖືວ່າຂາດການຕິດຕໍ່ກັນເປັນ 4 ອາທິດ ກໍຖືວ່າເປັນຫ່ວງແລ້ວເນາະ ທາງຍາດຕິພີ່ນ້ອງນີ້. ໂດຍ. ເບື້ອງຕົ້ນນີ້ໄດ້ໄປແຈ້ງຄວາມແລ້ວບໍ່ ຫຼືວ່າແນວໃດ? ບໍ່ໄດ້ແຈ້ງ ບໍ່ໄດ້ຫຍັງເລີຍ. ໂອ້ ບໍ່ໄດ້ໄປແຈ້ງໃຫ້ນາຍບ້ານຮັບຮູ້ ມີຫຍັງໄດ້ແຈ້ງແລ້ວບໍ່? ບໍ່ໄດ້ແຈ້ງເລີຍ ນ້ອງກໍບໍ່ຮູ້ວ່າຊິເຮັດແນວໃດ ວ່າຊິແຈ້ງບໍ່ ຫຼືອີ່ຫຍັງຫັ້ນນະ. ນ້ອງກໍຍັງລໍຄອຍຢູ່ວ່າ ຖ້ານ້ອງຕິດຕໍ່ມາອີ່ຫຍັງຫັ້ນນະ. ໂດຍ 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 ໂດຍ. ນາຍບ້ານບໍ່ທັນໄດ້ແຈ້ງເນາະ. ໂດຍ. ນ້ອງກໍຍັງບໍ່ໄດ້ແຈ້ງ. ນາຍບ້ານ ຫຼືວ່າຕຳຫຼວດຍັງບໍ່ທັນແຈ້ງຈັກນິດ. ໂດຍ. ເຈົ້າໜ້າທີ່ຍັງບໍ່ໄດ້ແຈ້ງເນາະ. ໂດຍ. ຮູ້ຈັກແຕ່ສະເພາະຄອບຄົວຕົວເອງຊື່ໆ. ໂດຍ. ກັບໝູ່ເພິ່ນ. ເພິ່ນໄປເຮັດງານຢູ່ພຸ້ນໄດ້ຈັກເດືອນແລ້ວ? ໄດ້ 12 ປີແລ້ວເນາະ. ສະເພາະໄປເຮັດງານຢູ່ພຸ້ນນະ? ໂດຍ. ບໍ່ເຄີຍອອກໄປໃສ ມີແຕ່ເຮັດນຳຄົນຫວຽດນີ້ແຫຼະ. ໂອ້ ແຕ່ວ່າຕອນຊ່ວງນັ້ນລາວກໍມາບ້ານປົກກະຕິ ມາຢູ່ເນາະ? ມາຢູ່ ລາວມາໄດ້ສອງເທື່ອ ແຕ່ໄປເຮັດວຽກຢູ່ພຸ້ນນະ. ເຮັດງານ 12 ປີ ຈະມາໄດ້ສອງເທື່ອໜຶ່ງ. ໂດຍ. ເຮັດຢູ່ໝ່ອງເກົ່າຫັ້ນ 12 ປີພຸ້ນນະ. ຖືວ່າເຮັດງານຮອດດົນແລ້ວເນາະ. ໂດຍ. ຖືວ່າ 12 ປີກໍຈົນຢາກວ່າເປັນຄົນສຳຄັນຂອງເຖົ້າແກ່ແລ້ວ. ໂດຍ. ຮູ້ຈັກເບິດແລ້ວ ໜ້າງານທຸກຢ່າງເນາະ. ບໍ່ມີເບີ ບໍ່ມີຫຍັງ ບໍ່ມີເຟສບຸກ ບໍ່ມີຫຍັງ ຂາດການຕິດຕໍ່ເລີຍເນາະ ພີ່ນ້ອງເນາະ. ແລ້ວຄິດຮູ້ຢູ່ບໍ່ວ່າລາວຊິໄປໃສກໍບໍ່ຮູ້ເນາະ. ຄິດວ່າອອກແຕ່ງານນີ້ລາວຕ້ອງໄປຫັ້ນມານີ້. ແຟນລາວມັນຍັງບໍ່ມີບໍ່? ແຟນລາວ ບໍ່ມີ. ລາວກໍບໍ່ໄດ້ເວົ້າສູ່ຟັງເນາະ. ນ້ອງກໍບໍ່ຮູ້ວ່າມີແຟນຫຼືວ່າບໍ່ມີແຟນຫັ້ນນະ. ອໍ ນ້ອງກໍບໍ່ໄດ້ເວົ້າໃຫ້ຟັງ. ຄົນໃກ້ຊິດຕິດແຟດຫັ້ນນະ. ແຕ່ວ່າເປັນຄົນງຽບໆເນາະ. ໂອ້ ຄົນບໍ່ຄ່ອຍເວົ້າພ້ອມບໍ່? ໂດຍ. ໂດຍ ໂດຍ ພີ່ນ້ອງເນາະ. ເອົາ ຝາກເນາະ ພີ່ນ້ອງເນາະ ຜູ້ທີ່ໄດ້ຮັບຊົມຄລິບຂອງເຮົານີ້ ກໍຝາກຕິດຕໍ່ມາທາງບ່າວຈອຍກໍໄດ້ເນາະ ພີ່ນ້ອງເນາະ ຫຼືຕິດຕໍ່ມາທາງເບີວັອດແອັບ ແລ້ວກໍເບີເອື້ອຍ ເບີເຈົ້າແຫຼະເນາະ ເບີເຈົ້າເນາະ ເບີໂທເຈົ້າຈື່ໄດ້ບໍ່? ໂທຫາວ່າ ເຮົາຈື່ເບີ ດຽວເຮົາຂຶ້ນໃຫ້ຕາມຫຼັງກໍໄດ້ເນາະ ພີ່ນ້ອງເນາະ. ໂດຍ. ກໍຖືວ່າເປັນເລື່ອງໃຫຍ່ ເລື່ອງສຳຄັນແຫຼະ ຂາດການຕິດຕໍ່ກັນເດືອນໜຶ່ງເນາະ ທັງຜູ້ເປັນເອື້ອຍ ແລະ ເປັນແມ່ກໍຖືວ່າບໍ່ຮູ້ທາງຊອກທາງຫາ ພີ່ນ້ອງ ຄິດບໍ່ເຂົ້າ ຄິດບໍ່ອອກເນາະ ພີ່ນ້ອງເນາະ ບໍ່ຮູ້ຊິເຮັດໃດຊິເພິ່ງ ໂດຍ ບໍ່ຮູ້ຊິເພິ່ງພາໃຜເນາະ ກໍເລີຍໄດ້ຕິດຕໍ່ມາທາງບ່າວຮວດນີ້ ໃຫ້ມາຊ່ວຍຖ່າຍປະຊາສຳພັນເທື່ອໜຶ່ງແດ່ ທາງບ່າວຮວດກໍຕິດຕໍ່ມາທາງບ່າວຈອຍແດ່ເນາະ ທາງທີມງານແຕ່ເຮົາຖືວ່າຊ່ອຍໆກັນດັນຄລິບເພື່ອຈະມີຜູ້ພົບເຫັນເນາະ ຫວັງວ່າຈະມີຄົນຮັບຮູ້ຮັບເຫັນນຳ ແລ້ວກໍຊ່ວຍແຊຊ່ວຍນັ້ນໃຫ້ຫຼາຍໆ ພີ່ນ້ອງເນາະ ເພິ່ນຈະໄດ້ຕິດຕາມເຫັນຍາດຕິພີ່ນ້ອງເພິ່ນ ເຫັນນ້ອງຊາຍເພິ່ນ ແລ້ວກໍເຫັນລູກຊາຍຂອງແມ່ເພິ່ນເນາະ ພີ່ນ້ອງເນາະ ທີ່ບ້ານໂພນງາມ ພີ່ນ້ອງ ບ້ານເພິ່ນ ບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ໂອເຄເນາະ ເຮົາຈະຈົບຄລິບໄວ້ສ່ຳນີ້ເນາະ ພີ່ນ້ອງເນາະ ຝາກປະຊາສຳພັນເດີ ພີ່ນ້ອງເດີເນາະ ເຮົາຈະໄດ້ເພິ່ນ ຈະໄດ້ຕາມຫາຍາດເພິ່ນໃຫ້ພົບໃຫ້ພໍ້ເນາະ. ທາງເອື້ອຍຄິດວ່າຢາກເວົ້າຫຍັງກັບເພິ່ນ ຖ້າເພິ່ນໄດ້ຮັບຊົມຄລິບນີ້? ເອື້ອຍນະຢາກເວົ້າໃຫ້ນ້ອງນະ ຖ້າວ່າຢູ່ນຳໝູ່ນຳຄູ່ ມີໂທລະສັບອີ່ຫຍັງກໍຕິດຕໍ່ຫາເອື້ອຍ ກໍເອົາໂທລະສັບໝູ່ຄູ່ຢືມເຂົາກໍໄດ້ເດ້ ເອື້ອຍກໍບໍ່ຮູ້ແນວຊິເວົ້າເນາະ ເອື້ອຍກໍຄິດຮອດນ້ອງເດີ. ເອື້ອຍກັບນ້ອງກໍຕິດຕໍ່ຫາຢູ່ດຽວນີ້ນະ ແຕ່ນ້ອງກໍບໍ່ຮັບໂທລະສັບເນາະ ຖ້າວ່າໂທລະສັບເພອີ່ຫຍັງກໍຕິດຕໍ່ຫາເອື້ອຍ ກໍເອົາໂທລະສັບໝູ່ຄູ່ຢືມເຂົາເຈົ້າກໍໄດ້ເດ້. ຖືວ່າຖ້າຫາກວ່ານ້ອງຊາຍເອງ ໂດຍ ຮັບຊົມຄລິບຢູ່ ກໍໃຫ້ຕິດຕໍ່ມາທາງເອື້ອຍ ແລະ ທາງແມ່ເດີເນາະ. ໂດຍ. ເພາະວ່າຄັນບໍ່ມີໂທລະສັບບໍ່ ຫຼືແມ່ນຫຍັງ ກໍໃຫ້ຢືມໂທລະສັບໝູ່ຄູ່ ຫຼືວ່າຄົນທີ່ຮູ້ຈັກກັບອັນທ້າວກອງເນາະ ກໍເຫັນລາວກໍແນະນຳມາທາງບ່າວຈ່ອຍກໍໄດ້ເດີພີ່ນ້ອງເດີ. ເຫັນລາວຢູ່ຫັ້ນຢູ່ນີ້ ຢູ່ແຈຫັ້ນແຈນີ້ເນາະ ຫຼືວ່າຄັ້ງລ່າສຸດເຫັນຢູ່ຫັ້ນຢູ່ນີ້ເນາະ ໃຫ້ເບາະແສວ່າຊັ້ນຊະເນາະ ເພື່ອຈະເປັນ ພໍຊິໄດ້ຮູ້ວ່າເພິ່ນຍັງຢູ່ຫັ້ນຢູ່ນີ້ນະພີ່ນ້ອງເນາະ. ຈະໄດ້ແຈ້ງໃຫ້ພີ່ນ້ອງເພິ່ນຮັບຊາບຮັບຮູ້ນະພີ່ນ້ອງເນາະ ເພາະວ່າບໍ່ເຫັນເປັນເດືອນແລ້ວກະເປັນຫ່ວງເນາະ. ທາງແມ່ນີ້ກິນເຂົ້າບໍ່ໄດ້ກໍນອນບໍ່ຫຼັບແລ້ວພີ່ນ້ອງ ທາງແມ່ ແລະ ທາງເອື້ອຍນີ້ກໍບໍ່ເຫັນຄົນທັງຄົນເນາະ ຢູ່ບໍ່ເປັນແລ້ວເນາະ. ແຕ່ວ່າເພິ່ນກໍບໍ່ຮູ້ຊິເຮັດທາງໃດພີ່ນ້ອງ ຈົນປັນຍາແລ້ວ ກໍເລີຍມາເພິ່ງພາຊຸມເຂົາ ຊຸມບ່າວຈ່ອຍນີ້ກັບເຂົາບ່າວຮວດ ແລ້ວກະທາງບ່າວກອງນີ້ນະພີ່ນ້ອງເນາະ. ທາງບ່າວກອງນາປອນນີ້ເພິ່ນກໍຈະຊ່ວຍຖ່າຍອີກຊ່ອງທາງໜຶ່ງເນາະພີ່ນ້ອງເນາະ. ໂອເຄເນາະ ຂໍອົກຂອບໃຈຫຼາຍເດີ. ເອົາ ຂໍໃຫ້ໂຊກດີ ຂໍໃຫ້ພົບພໍ້ກັນໄວໆ. ໂອເຄເນາະພີ່ນ້ອງເນາະ ສຳລັບຄລິບຕາມຫາຍາດ ຫາພີ່ຫານ້ອງເພິ່ນເນາະພີ່ນ້ອງເນາະ ກະປະມານນີ້ພີ່ນ້ອງ. ເບື້ອງຕົ້ນກໍຍັງຕິດຕໍ່ກັນບໍ່ໄດ້ເນາະ ເຮົາກໍໄດ້ແຕ່ເປັນສື່ທີ່ພະຍາຍາມນຳສະເໜີໃຫ້ຊ່ວຍເພິ່ນພີ່ນ້ອງເນາະ ເພື່ອຈະໄດ້ ເພິ່ນຈະໄດ້ພົບພໍ້ພີ່ນ້ອງເພິ່ນໄວໆເນາະພີ່ນ້ອງເນາະ. ທາງເຮົານີ້ກໍໄດ້ແຕ່ເປັນສື່ນີ້ແຫຼະພີ່ນ້ອງເນາະ.